ໃນວັນທີ 15 ມິຖຸນາ 2015 ທີ່ຜ່ານມາ, ໂຮງຮຽນພອນສະຫວັນ ແລະ ຊົນເຜົ່າກຽມມະຫາວິທະຍາໄລແຫ່ງຊາດ ໄດ້ມີພິທີມອບຮັບລາງວັນໃຫ້ແກ່ນັກຮຽນເກັ່ງລະດັບຊາດຊັ້ນ ມ.7 ແລະ ພະນັກງານຄູອາຈານທີ່ສອນດີສອນເກັ່ງປະຈຳສົກຮຽນປີ 2014 ຫາ 2015 ຂອງໂຮງຮຽນດັ່ງກ່າວ, ໂດຍການເປັນປະທານຂອງທ່ານຮອງສາດສະດາຈານ ຄຳພຸດ ພົມມະສອນ ຜູ້ອຳນວຍການໂຮງຮຽນພອນສະຫວັນ ແລະ ຊົນເຜົ່າກຽມມະຫາວິທະຍາໄລແຫ່ງຊາດ, ໃຫ້ກຽດເຂົ້າຮ່ວມຂອງທ່ານຮອງສາດສະດາຈານ ດຣ. ພຸດ ສິມມາລາວົງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ, ມີຫົວໜ້າຫ້ອງການອ້ອມຂ້າງໂຮງຮຽນ, ຄະນະອຳນວຍການ ພ້ອມດ້ວຍພະນັກງານ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນການມອບຮັບລາງວັນ ແລະ ໃບຍ້ອງຍໍໃຫ້ນັກຮຽນເກັ່ງລະດັບຊາດຊັ້ນ ມ.7 ແລະ ພະນັກງານຄູອາຈານທີ່ສອນດີສອນເກັ່ງປະຈຳສົກຮຽນປີ 2014 ຫາ 2015 ຂອງໂຮງຮຽນພອນສະຫວັນ ແລະ ຊົນເຜົ່າກຽມມະຫາວິທະຍາໄລແຫ່ງຊາດ, ເຊິ່ງປະກອບມີສີ່ວິຊາຄື ວິຊາຄະນິດສາດ, ເຄມີສາດ, ຟີຊິກສາດ ແລະ ພາສາລາວວັນນະຄະດີ. ນັກຮຽນເກັ່ງສອບເສັງອັນດັບໜຶ່ງຂອງຊາດ ວິຊາຄະນິດສາດແມ່ນທ້າວ ສົມບັດ ຢາງ, ເຄມີສາດແມ່ນທ້າວ ມົວທໍ່ ດາຊົງ, ຟີຊິກສາດແມ່ນທ້າວ ດົວ ຢາງ ແລະ ພາສາລາວວັນນະຄະດີແມ່ນນາງ ນ້ຳເຜິ້ງ ຈັນທົມມີ ໄດ້ຮັບເງິນລາງວັນຈຳນວນ 3 ລ້ານກີບ. ໂດຍການມອບຂອງທ່ານຮອງສາດສະດາຈານ ດຣ. ພຸດ ສິມມາລາວົງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ. ມື້ນີ້ເປັນພິທີມອບລາງວັນອັນດັບໜຶ່ງທົ່ວປະເທດໃນການສອບເສັງນັກຮຽນເກັ່ງ ແລະ ໝາກຜົນທີ່ໄດ້ມານີ້ກໍຄືຄວາມເອົາໃຈໃສ່ຂອງຄູອາຈານ ແລະ ກະນັກຮຽນດ້ວຍກັນ. ຄູກໍແມ່ນຕັ້ງໃຈສອນ ແລະ ກະນັກຮຽນກໍແມ່ນເອົາໃຈໃສ່ສຸດໆເລີຍ, ເຊິ່ງວ່າສາມາດຍາດໄດ້ເປັນອັນດັບໜຶ່ງໃນຈຳນວນນັກຮຽນທົ່ວປະເທດ 50,000 ຄົນເນາະ, ຖືວ່າອັນດັບໜຶ່ງທີ່ວ່າສຸດໆເລີຍ. ແລະກະຜົນສຳເລັດທີ່ໄດ້ມານີ້ກະຂຶ້ນກັບຄວາມເອົາໃຈໃສ່ຂອງໂຮງຮຽນ ແລະກະຂອງມະຫາວິທະຍາໄລແຫ່ງຊາດທີ່ໄດ້ໃຫ້ການສະໜັບສະໜູນ. ແລະຕອນນີ້ນີ້ ທຶນທີ່ພິເສດກວ່າໝູ່ກໍຄືນັກຮຽນທັງສີ່ຄົນນີ້ຈະໄດ້ໄປຍີ່ປຸ່ນ ໄປຮ່ວມກິດຈະກຳວິທະຍາສາດ ເຊິ່ງວ່າເປັນຜູ້ຕາງໜ້ານັກຮຽນເກັ່ງຂອງລາວເຮົາເຂົ້າຮ່ວມງານວິທະຍາສາດທີ່ປະເທດຍີ່ປຸ່ນໃນເດືອນສິງຫາໃກ້ໆນີ້ເນາະ. ສຳລັບນ້ອງເອງມີຄວາມມຸ່ງມາດປາດຖະໜາຢາກຮຽນກ່ຽວກັບການພົວພັນ ເພາະວ່າວິຊາພາສາລາວມັນກໍນອນຢູ່ໃນການພົວພັນ ເພື່ອຈະໄດ້ເອົາທັກສະ ຫຼືວ່າຄວາມຮູ້ທາງດ້ານວິຊາພາສາລາວນີ້ໄປນຳໃຊ້ຕໍ່ໃນຂະແໜງການນີ້. ໂດຍສຸດທ້າຍນີ້ກໍຢາກຂໍສະແດງຄວາມຮູ້ບຸນຄຸນຕໍ່ກັບຄູບາອາຈານ, ໂຮງຮຽນ, ພໍ່ແມ່ທີ່ເພິ່ນໄດ້ໃຫ້ການສະໜັບສະໜູນຊ່ວຍເຫຼືອ